ສະບາຍດີ ມື້ນີ້ກະມາສົ່ງສາວສຸກຢູ່ທ່າແຂກພີ່ນ້ອງ. ສາວສຸກຊິຂ້າມໄປໄທ ເພາະວ່າຊິເກີດຢູ່ໄທ ແລ້ວກະໃຫ້ສາວສຸກໄປຫາໝໍກ່ອນເນາະພີ່ນ້ອງເນາະ. ສະບາຍດີພໍ່ແມ່ພີ່ນ້ອງ ຄືສາວສຸກກະໄດ້ສຶກສາເບິ່ງບ່ອນທີ່ຈະເກີດລູກເນາະພີ່ນ້ອງ ທາງຄລີນິກ ທາງໂຮງໝໍເນາະ. ແລ້ວບາດນີ້ສຶກສາເບິ່ງສອງບ່ອນເລີຍ ທັງຝັ່ງລາວຝັ່ງໄທເນາະ. ແມ່ນ. ແລ້ວບາດນີ້ແຫຼະສາວສຸກນະ ຢາກຕັດສິນໃຈໄປເກີດຢູ່ຝັ່ງໄທພີ່ນ້ອງ ຫຼັງຈາກໄດ້ປຶກສາເອື້ອຍໝີ ເອື້ອຍນາງເນາະ ແລ້ວກະແມ່ຫວາເນາະ. ຄືຖ້າວ່າສາວສຸກຊິເກີດຢູ່ຝັ່ງລາວນີ້ກະ ແມ່ຫວາກະຊ່ວງນີ້ກະບໍ່ຄ່ອຍສະບາຍ ກະຢ້ານເບິ່ງດູແລສາວສຸກບໍ່ໄດ້ປານໃດເນາະ. ໃນຊ່ວງທີ່ເກີດລູກສອງສາມມື້ມັນກະຊິຍາກແດ່ ມັນຕ້ອງມີຄົນເບິ່ງເດັກນ້ອຍເປັນເນາະ ປະມານນັ້ນ ປ້ອນນົມປ້ອນອີ່ຫຍັງ ເວລາເກີດຫັ້ນນະພີ່ນ້ອງ. ອັນນີ້ສາວສຸກຄິດການໄກໄວ້. ແລ້ວບາດນີ້ແຫຼະ ເອື້ອຍໝີນາງກະເຫັນດີ ຖ້າວ່າຊິໄປເກີດຢູ່ຝັ່ງໄທ ແລ້ວສາວສຸກກະໄດ້ເຫັນເອື້ອຍນາງຕອນເກີດ ວ່າແພດໝໍເພິ່ນດູແລແນວໃດເນາະ ກະຮູ້ສຶກວ່າປະທັບໃຈໃນການດູແລຂອງເພິ່ນ ເພິ່ນດູແລໃສ່ໃຈດີເນາະ. ໂອເຄເນາະ. ແມ່ນ ແລ້ວກະເອື້ອຍໝີເອື້ອຍນາງສາມາດເບິ່ງສາວສຸກໄດ້ ດູແລສາວສຸກໄດ້ຫັ້ນນະພີ່ນ້ອງ. ສາວສຸກກະເລີຍຕັດສິນໃຈວ່າຢາກໄປເກີດຢູ່ຝັ່ງໄທ. ອີກຢ່າງສາວສຸກກະເປັນແພນິກເນາະ. ແລ້ວບາດນີ້ ໝໍຝັ່ງໄທເພິ່ນວ່າ ຖ້າຈະມາເກີດຢູ່ຝັ່ງໄທ ຕ້ອງມາຫາໝໍໃຫ້ໄວໆ ເພິ່ນເວົ້າຫັ້ນນາ ໄປກວດເລືອດອີກເທື່ອໜຶ່ງ ແລ້ວເພິ່ນຊິປະເມີນໃຫ້ວ່າສາມາດອອກທຳມະຊາດໄດ້ບໍ່ ຫຼືວ່າຜ່າເນາະ. ມື້ນັ້ນສາວສຸກກະລອງເວົ້າເອື້ອຍນາງວ່າ ຜ່າດີບໍ່ ຊັ້ນ ລອງເວົ້າແບບນີ້ແຫຼະພີ່ນ້ອງ. ແລ້ວໝໍເພິ່ນກະໄດ້ຍິນ ເພິ່ນກະເລີຍວ່າ ໄມ່ຕ້ອງລີບຕັດສິນໃຈກໍໄດ້ ແລ້ວຄ່ອຍຕັດສິນໃຈອີກທີ ເພິ່ນວ່າ ຕ້ອງມາ ປະເມີນເບິ່ງກ່ອນເນາະ ຕ້ອງມາແບບຕວດອີກກ່ອນ ເພິ່ນວ່າ ມາຕວດດູອີກກ່ອນ ວ່າຊິເກີດທຳມະຊາດໄດ້ບໍ່ນະ. ຖ້າວ່າເກີດທຳມະຊາດໄດ້ກະ ເພິ່ນກະໜ້າຊິໃຫ້ເຮົາເກີດທຳມະຊາດ ຖ້າວ່າເກີດທຳມະຊາດບໍ່ໄດ້ກະຜ່າເນາະ. ແຕ່ສາວສຸກເປັນແພນິກຫັ້ນນະພີ່ນ້ອງ ສາວສຸກກະກຸ້ມໃຈຢ້ານເກີດທຳມະຊາດບໍ່ໄດ້ ທີ່ຈິງຢາກເກີດທຳມະຊາດ ແລ້ວບາດນີ້ຢາກຜ່າແດ່ ມັນຈຶ່ງຊິບໍ່ທໍລະມານ. ຢ້ານແບບສາວສຸກຫົວໃຈສັ່ນ ເວລາແບບຊິຄອດຫັ້ນນະພີ່ນ້ອງ ແບບຢ້ານມີຄວາມກັງວົນຫຼາຍ ແບບແພນິກກຳເລີບ ກໍເລີຍວ່າຢາກຜ່າ ລອງວ່າເອື້ອຍໝີເອື້ອຍນາງ. ແມ່ນ. ແລ້ວບາດນີ້ໝໍເພິ່ນວ່າ ມາຕວດອີກກ່ອນ ແລ້ວຄ່ອຍວ່າກັນ ເພິ່ນເວົ້າຫັ້ນນະ. ສາວສຸກກໍເລີຍວ່າຊິໄປຫາເພິ່ນອີກເທື່ອໜຶ່ງ ເອົາທີ່ປອດໄພເນາະ. ແມ່ນ. ເອົາທີ່ປອດໄພໄວ້ກ່ອນ. ສາວສຸກກະໄດ້ ລອງປະເມີນເບິ່ງກ່ອນ ໄດ້ຖາມບ່ອນເກີດຢູ່ຝັ່ງລາວ ແລ້ວກະບ່ອນເກີດຢູ່ຝັ່ງໄທພີ່ນ້ອງ ລາຄາກະບໍ່ຕ່າງກັນຫຼາຍ. ສາວສຸກກໍເລີຍວ່າ ເອົາບ່ອນທີ່ໃກ້ເອື້ອຍໝີເອື້ອຍນາງຊະເນາະ ຢູ່ຝັ່ງໄທ ເອື້ອຍໝີເອື້ອຍນາງສາມາດມາຊ່ອຍເບິ່ງສາວສຸກໄດ້ຫັ້ນແຫຼະ. ແລ້ວອີກຢ່າງເນາະ ກໍຄືເອື້ອຍນາງຫາກະຊິໄດ້ນ້ອງມິວ ແລ້ວເອື້ອຍນາງກໍເອົາເດັກນ້ອຍເປັນ ກໍຊິຊ່ອຍສາວສຸກເອົາໄດ້ໃນຊ່ວງໄລຍະແລກ ທີ່ສາວສຸກເອົາບໍ່ເປັນຫັ້ນນະ. ເອື້ອຍນາງກໍຊິແບບຊ່ອຍປ້ອນນ້ຳປ້ອນນົມ ອາບນ້ຳອີ່ຫຍັງຫັ້ນນະເນາະ. ເພາະວ່າເອື້ອຍນາງກໍລ້ຽງນ້ອງມິວມາໝາດໆ. ແມ່ນ. ປະມານນີ້ ນ້ອງມິວໃໝ່ໆເນາະ. ແມ່ນ. ກໍເລີຍວ່າໃຫ້ບ່າວຕ້ອມເພິ່ນມາສົ່ງ ເພື່ອວ່າຊິຂ້າມໄປໄທອີກຄັ້ງໜຶ່ງ. ແມ່ນ. ບ່າວຕ້ອມກໍເປັນຫ່ວງ ເປັນຫ່ວງຢ້ານສາວສຸກແບບລາດລົ້ມຫັ້ນນີ້. ແມ່ນ. ເພາະວ່າສາວສຸກເປັນຄົນຊຸ່ມຊ່າມ ບອກເພິ່ນລະວັງໂຕ ລະວັງໂຕ ເພິ່ນກໍມາສົ່ງຂຶ້ນລົດ ສົ່ງຂຶ້ນລົດເມເນາະ. ຖ້າວ່າຊິໄປກໍພຸ້ນແຫຼະເນາະ ຖ້າມື້ເກີດຈຶ່ງໄປເຈົ້າ. ແມ່ນ ໃກ້ຊິຮອດມື້ເກີດ ແລະອີກຢ່າງຕອນນີ້ບັດກໍຍັງບໍ່ທັນໄດ້ແລ້ວ. ແມ່ນ ພໍດີບັດສະປອດແລ້ວ ປະມານນີ້. ເພາະວ່າບ່າວຕ້ອມເອົາແບບບໍ່ດ່ວນ ກໍເລີຍດົນແດ່ ຍັງບໍ່ທັນໄດ້ບັດ. ໄປ ກຽມຂຶ້ນລົດ 2 ໂມງ 2 ໂມງເຄິ່ງລົດອອກ. 6 ໂມງ ອອກຮອບແລງ. ແມ່ນລະ. ໃຫ້ສາວສຸກກ່ອນພີ່ນ້ອງ. ໄປແລ້ວບໍ່ເຄື່ອງ? ຂຶ້ນເທິງ. ນັ່ງໃສ? ເລືອກເອົາ. ມາ ເລືອກເອົາ ມາເລືອກເອົາ ນັ່ງໃສ? ຊິນັ່ງໃສ? ທາງໃດກໍໄດ້. ນັ່ງໃກ້ໆນີ້ບໍ່? ໃກ້ໆນີ້ກໍໄດ້. ນະ ຍັງບໍ່ໄດ້ຍ່າງໄກ. ຈັ່ງນັ້ນເຂົາມາກົດນ້ຳເອົາ ຕອນກຳລັງກຽມ. ແມ່ນ. ມານັ່ງລໍຖ້າລົດອອກກ່ອນພີ່ນ້ອງ. ດຽວລົດອອກ ສາວສຸກຂຶ້ນລົດຈັ່ງຊິເມືອ. ແມ່ນ ເອົາເຄື່ອງໄປໄວ້ໃຫ້ ປະມານ 2 ໂມງເຄິ່ງ ບໍ່ຈັກລົດອອກເນາະ. ໄປ ນັ່ງລໍຈັກໜ່ອຍ. ໄປ ລົດຈະອອກແລ້ວ. ຄົນຂຶ້ນລົດເບິດແລ້ວພີ່ນ້ອງ. ດີແລ້ວເຮົານະ ຈອງກ່ອນນັ່ງມາແລ້ວເນາະ ຂຶ້ນຫຼັງມາແລ້ວ. ບາຍບາຍເດີ. ແລ້ວເຈີກັນອີກສອງສາມມື້. ບາຍບາຍ ໄປ. ໄປ. ນັ່ງໃກ້ທາງໜ້າເລີຍ ສາວສຸກ. ກັບກ່ອນພີ່ນ້ອງ ບັດ ສົ່ງສາວສຸກຂຶ້ນລົດນະ. ບາຍ. ຫຼັງຈາກມາແຕ່ສົ່ງສາວສຸກເນາະ ພີ່ນ້ອງເນາະ ກໍເລີຍແວ່ສັ່ງຫຼັກຫົວ 40 ຫຼັກພີ່ນ້ອງ ຫຼັກໜຶ່ງ 25 ພັນ. ຕອນນີ້ເພິ່ນກຳລັງມາສົ່ງເນາະ ພີ່ນ້ອງເນາະ ເພິ່ນມາແລ້ວຮອບໜຶ່ງ ປະມານນີ້ເລີຍນີ້. ເພິ່ນມາສົ່ງ 20 ຫຼັກ ເຫຼືອອີກ 20 ເພິ່ນກຳລັງມາ ໃສ່ລົດໄຖມາເລີຍ. ຫຼັກໄມ້ແກ່ນຄັກເລີຍ ກໍໜ້າຊິທົນຢູ່ດອກພີ່ນ້ອງເນາະ ໄດ້ຢູ່ດອກຈັກ 2 ປີ 3 ປີ ຖ້າບໍ່ມີໄຟໄໝ້. ຕອນນີ້ເດັກນ້ອຍກໍກຳລັງມາເລີຍ ສາມຄົນ ມາສົ່ງຫຼັກຫົວ. ມາແລ້ວ ກຳລັງຂັບລົດໄຖ ຂັບລົດໄຖເກັ່ງຂະໜາດໃດພີ່ນ້ອງເນາະ ເດັກນ້ອຍເຂົາ. ສະໝຸນເຮົາກໍໄປຮັບເລີຍ ສຽວຂະໜາດພີ່ນ້ອງ ຂັບລົດໄຖ ສຽວຂະໜາດເລີຍ. ສະໝຸນເຮົາກະ ສີຫັນ ປາໂທ້ ມາຫຼາຍຄົນເນາະ ຮອບນີ້ເນາະ ວ່າມາຫຼາຍຄົນຮອບ. ແຍ່ເລີຍ ພວກໄມ້ມີໃບ. ນອນມື້ນີ້ 5 ໂມງ. ຈະເອົາວ່າອີກ 20 ຫຼັກ ບອກຜູ້ເຈົ້າເພິ່ນຫັ້ນແຫຼະ. ນອນສວນຢາງບໍ່ຖ້າດອກ ເຮົານະ ໃສ່ ບໍ່ ນອນນາ ໃສ່ ເຮີ້ຍ ຈະກັນມາຫາທຳສອງຄົນ ຂອງລູກຍັງພັນພໍໄດ້ຊິເກັບນະ. ໄດ້ວ່າເຈົ້ານະ ມັນແບກຜູ້ສາວ ໄດ້ຫຼຸດ ໄດ້ ແບກເຂົ້າໄປຂາຍມັນໄດ້ນະ ຫຼັກເຂົ້າໄປຂາຍໄດ້ເນາະ ແບກຜູ້ສາວລະໄດ້ ໄດ້ໝໍ້ໜຶ່ງບໍ່ ໝໍ້ໜຶ່ງຢູ່ໃນນີ້ ຫຼືໝໍ້ໃດແຫຼະ ໝໍ້ຫ້າແລ້ວ. ມຶງເຮັດຫຍັງໄດ້ບາດນີ້ ເລີຍທັບກັນໄດ້ ໃຜໃໝ່ຢູ່ນີ້ ໃຜໄດ້ມາມອດ? ໂອ້ ເປັນນັກຮຽນໄດ້ມາມອດເນາະ ນີ້ນະ ລູກລາວໄດ້ຈູດນ້ອຍໆ ໄດ້ລູກລາວນະ. ມາໝົດ ຄາຊິງຄາ ລຸ່ມເຫັນແຕ່ຄວັນ. ເມືອບໍ່ເມືອ ອັນເອົາມາສົ່ງແລ້ວຈະເອົາເງິນບໍ່? ເອີ ໂຕນີ້ໄດ້ແລ້ວ ແລ້ວ ມີແຕ່ບອກລາວໂລດ ບອກເຈົ້າຂອງເພິ່ນ. ໂຕນີ້ໄດ້ແລ້ວໂຕນີ້. ມັນມາ ມາເອີ້ນເອົາເງິນ. ແມ່ນ ແມ່ນຢູ່ແລ້ວ. ປະມານ 8 ມຶງໄປທາງດຽວ ມັນໄປຊ່ອງບາດ ໄປແລ້ວ. ເອີ ມາເອົາກູເດີ ຕູ້ຂຶ້ນມາ ໄປ ມາ ມາ ໄປເລີຍລະ ໄປເລີຍ ໄປເລີຍ. ໄຖກໍຈົນໄດ້ເຄາະເອົາພີ່ນ້ອງ ໂອ້ ໂຫດຂະໜາດເລີຍ. ໄປກັບບາດນີ້ ຄົບແລ້ວພີ່ນ້ອງ 40 ຫຼັກ ບໍ່ໄດ້ຕື່ມຈັກຫຼັກເລີຍພີ່ນ້ອງເອີຍ. ຢ່າມັນ ເພິ່ນມາສົ່ງໃຫ້ຮອດເຖິງທີ່ ຄືວ່າຫຼັກຮົ້ວກໍ ບ່າວຕ້ອມຊິເອົາໄປເຮັດຮົ້ວຢູ່ເຊໂນເນາະ ພີ່ນ້ອງເນາະ. ຈັ່ງໃດກໍລໍຕິດຕາມເບິ່ງຄລິບໜ້າພີ່ນ້ອງ ວ່າບ່າວຕ້ອມຊິໄປເຮັດຢູ່ໃສ. ບ່າວຕ້ອມຊິໄປເຮັດຮົ້ວປູກຕົ້ນໄມ້ປະໄວ້. ຄືມາແມ່ເຖົ້າບ່າວຕ້ອມຢາກໄດ້ອີກ 20 ຫຼັກພີ່ນ້ອງ ແຕ່ວ່າເດັກນ້ອຍເຂົາຄືຊິບໍ່ມາສົ່ງ ນັດມື້ອື່ນວ່າ ມື້ອື່ນກໍຈັກໂມງແຫຼະ ເວົ້າ 8 ໂມງ ຖ້າເບິ່ງນຳກັນພີ່ນ້ອງ. ສຳລັບຄລິບນີ້ກໍປະມານນີ້ເລີຍເນາະພີ່ນ້ອງເນາະ ມາແຕ່ທ່າແຂກ ມາແຕ່ສົ່ງສາວສຸກ ກໍເລີຍແວ່ສັ່ງຫຼັກຮົ້ວ. ບ່າວຕ້ອມຢາກໄດ້ແຕ່ດົນແລ້ວພີ່ນ້ອງເນາະ ແຕ່ວ່າຍັງຫາບໍ່ໄດ້ ຖືວ່າເຫັນກາງທາງກໍແວ່ສັ່ງເພິ່ນມາສົ່ງໃຫ້ເລີຍ. ຈັ່ງໃດກໍຝາກກົດໄລກົດແຊ ເພື່ອເປັນກຳລັງໃຈໃຫ້ບ່າວຕ້ອມເຮັດຄລິບຕໍ່ໄປເນາະພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ບາຍພີ່ນ້ອງ.